ມາເດີພີ່ນ້ອງເອີຍ ກິນລາບກະຮອກນຳກັນເດີ ແຊບໆໂລດມື້ນີ້. ຂອງໂປດພີ່ນ້ອງ ລາຄາແພງ ລາຄາຫຼັກແສນພີ່ນ້ອງເອີຍ. ໂອ້ ເອົາມືກັນເນາະ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ໃໝ່ ແລະ FC ເກົ່າ. ກ່ອນອື່ນກະຂອບໃຈທີ່ສຳລັບຕິດຕາມ ແລະ ຮັບຊົມແຕ່ຕົ້ນຈົນຈົບ. ຂໍໃຫ້ສຸຂະພາບເຂັ້ມແຂງ ຂໍໃຫ້ພີ່ນ້ອງຖືກເລກລາງວັນທີ 1 18 ລ້ານບາດ ຫຼືວ່າ 20 ລ້ານບາດ ພີ່ນ້ອງເອີຍ. ມື້ນີ້ນາຍພານເດືອນກໍລົງໄຕ່ໄປທາງບົກ ແຖວໆເຄີຍໄປ ຊ່ວງນີ້ໝາກກະບົກ ຊາວບ້ານເຂົາເຈົ້າໄດ້ໝູປ່າ ໝູປ່າກິນໝາກກະບົກ ພີ່ນ້ອງເອີຍ. ທີມງານເຮົາເອົາເຄື່ອງລົງ ມື້ນີ້ລົງທາງບ້ານແກ້ງລີນຄືເກົ່າ. ສັງເກດເບິ່ງ ມື້ນີ້ນີ້ລົມບໍ່ຢາກແຮງປານໃດ ພີ່ນ້ອງເອີຍ. ຕອນເຮົາກັບ ໂອ້ຍ ເກືອບບໍ່ລອດ ເກືອບຕາຍປະ FC ທຸກຄົນນັ້ນແຫຼະ ເພາະວ່າລົມແຮງ ເຮືອຕຳຕົ້ນໄມ້ ແລ້ວກະພໍດີຄ້າງຕົ້ນໄມ້ເລີຍ ເຮືອຈົນໄປບໍ່ໄດ້. ໄຄແນ່ແຕ່ເຮືອໃຫຍ່ແນ່ ອັນສອງມາບໍ່ເຖິງຂັ້ນຕາຍ. ມື້ນີ້ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງເບິ່ງຄລິບນັ້ນແຫຼະ ພໍມີລາຍໄດ້ຊື້ຊົງເສື້ອໃຫ້ລູກໄປຮ່ຳໄປຮຽນ ເພາະວ່າເກັບເງິນບໍ່ທັນພີ່ນ້ອງເອີຍ ເລັກໆນ້ອຍໆ ວ່າຊິໄດ້ຊົງເສື້ອໃຫ້ລູກ ຍັງບໍ່ທັນໄດ້ຊື້ ຂາດໆເຂີນໆ ເລື່ອງເງິນເລື່ອງຄຳ. ສະໄໝແຕ່ກີ້ຍັງບໍ່ທັນໄດ້ລູກ ຫາເງິນພໍໄດ້ຢູ່ ຊ່ວງໄມ້ດູ່ໄມ້ຂະຍູງອອກ ຫາເງິນໄດ້. ບັດລູກໃຫຍ່ມາໄດ້ລູກແລ້ວ ມັນຍາກ ຄ່າໃຊ້ຈ່າຍ. ຊິໄດ້ຫຼາຍບໍ່ມື້ນີ້? ໄດ້ບໍ່ ໄດ້ບໍ່ ປ້າແກ້ວ? ຫຳແລ ຫຳເຫຍ? ບໍ່ມີນະ ບໍ່ມີ ບໍ່ຄືນະ ຫຳແລ ຫຳແລ ຫຳເຫຍ. ມື້ນີ້ມາກັບນາຍພານໃຫຍ່ອ້າຍເຂີຍພີ່ນ້ອງເອີຍ ພຸ້ນ ບ່າວພາງ. ທີ່ເຕັມເນີມເລີຍ. ທາງໜ້າສາມ ມາລອບນີ້ຫົກ. ດຽວຮອດພຸ້ນຈັກໜ້ອຍ ປ່ຽນກັນຂັບ. ແຖວໆນີ້ລົມບໍ່ຄ່ອຍແຮງ ຢູ່ພຸ້ນລົມແຮງ. ຢ່າພາວເບື່ອ ຢ່າພາວຊັງ ພີ່ນ້ອງເອີຍ ບ້ານເຮົາຕ້ອງອາໄສເຮືອ ລົດໄຖໄປຍາກທາງນ້ຳ ມີແຕ່ເອົາເຮືອແລ້ວໄປ. ບັນຍາກາດພີ່ນ້ອງ ພີ່ນ້ອງປ້ອງປາຍ ລຸຍໆໆໆ ຫາກິນໜັງກອບກ່ອນ ຫຼາຍມື້ຫຼາຍເດືອນແລ້ວ ຈັ່ງໃດກໍຂໍໃຫ້ມັນໝານຊະ. ບໍ່ ອ້າຍຮຽງ ໂສດຈັກມື້ແລ້ວ? ໂສດມື້ນີ້ແຫຼະ ມື້ນີ້ ເພາະວ່າມື້ວານນີ້ເອື້ອຍເຈົ້າລົງໄປສອນຢູ່ພຸ້ນແລ້ວ. ໂສດແລ້ວພີ່ນ້ອງເອີຍ ມື້ນີ້ ໃຜມັກກະຈີບໄດ້ຕອນນີ້ນະ ບັດເມຍມາວັນເສົາອາທິດກະບໍ່ໃຫ້ຈີບໄດ້ ຢ້ານເມຍເຫັນ. ມື້ວານເອື້ອຍໄພລົງໄປສອນຢູ່ບ້ານເກີດ. ນີ້ໄດ້ຈັກໂຕແລ້ວ ເຫັນຮອນຟານ? ຮອນບໍ່ໄດ້ຈັກໂຕ. ມື້ນີ້ແຄ່ໜ້ອຍໜຶ່ງພີ່ນ້ອງເອີຍ ລົມ ປົກກະຕິຕົ້ມຕຳ ຕົ້ມຕຳ ລົມບໍ່ຢຸດບໍ່ເຊົາ. ມື້ນີ້ນີ້ຍ່າງໄປຕົກຢູ່ 2 ຊົ່ວໂມງພີ່ນ້ອງເອີຍ. ຖ້າວ່າໃກ້ບໍ່ກໍບໍ່ໃກ້ ເຄີຍໄປແລ້ວ ປະມານ 2 ກິໂລປາຍຂຶ້ນໄປ. ແຕ່ກີ້ກໍເຄີຍໄປກັບອ້າຍເຂີຍ ມາຮອບນີ້ເອົາອ້າຍເຂີຍໄປ ນາຍພານພີ່ນ້ອງ ນາຍພານໃຫຍ່ທີ່ສຸດ. ແຕ່ກີ້ກໍເຄີຍໄດ້ຟານ ໄດ້ໝູ ໄດ້ກວາງໄປນຳກັນ ປີ 2016 17 ນີ້ແຫຼະ. ມາຮອບນີ້ນີ້ຕັ້ງໃຈສັດໃຫຍ່ພີ່ນ້ອງເອີຍ ມາແຕ່ລະຄົນ. ຄັນວ່າກະຮອກເບິດແນວຊິກິນ ກະຮອກແຖວໆນີ້ຫຼາຍພໍສົມຄວນ. ໂອ້ຍ ພີ່ນ້ອງເມື່ອຍ ຍ່າງໄປປະມານ 600 700 ແມັດ ເມື່ອຍເລີຍ ຂຶ້ນພູຕະຫຼອດເລີຍ. ພັກຜ່ອນ 20 ນາທີ ຍ່າງຕໍ່ພີ່ນ້ອງ. ອ້າວ ຝົນຊິມາ ຝົນຊິຕົກອີກແລ້ວ. ຄອມເມັນມາບອກພີ່ນ້ອງເອີຍ ໃຜຮູ້ ເຂົາເອີ້ນກະປູອີ່ຫຍັງ ຄືມາງາມແທ້. ເອົ້າ ໄປຢູ່ບ່ອນບໍ່ມີສັດໃຫຍ່ ຂໍໃຫ້ປອດໄພ ໄດ້ລູກຫຼາຍໆ ຈະເລີນຮຸ່ງເຮືອງ ເອົາບຸນນຳກັນໄປ. ໄປ ຍ່າງກ່ອນ. ດເມື່ອຍເລີຍພີ່ນ້ອງເອີຍ. ດົນແລ້ວບໍ່ໄດ້ຖືເຄື່ອງໜັກ ມາຮອບນີ້ຖືເຄື່ອງເຕັມ. ແຕ່ລະຄົນເຄື່ອງອຸປະກອນນີ້ຫຼາຍພໍສົມຄວນພີ່ນ້ອງເອີຍ. ເວລາຫາກິນຂຶ້ນປ່າຂຶ້ນດົງພີ່ນ້ອງເອີຍ ຍອມຮັບວ່າໃຈມັກ. ຖ້າວ່າເຮົາບໍ່ມັກ ເຮົາບໍ່ສາມາດຂຶ້ນໄດ້ ຫຼືວ່າການຫາຢູ່ຫາກິນນີ້ ໄດ້ສັດໃຫຍ່ ດີໃຈທີ່ສຸດເລີຍພີ່ນ້ອງ. ຄອບຄົວໄດ້ກິນນຳ. ໄປ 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 ທີມງານໄປກ່ອນເລີຍ. ມາແຕ່ລະເທື່ອຂາດບໍ່ໄດ້ກໍຄືກະຮອກພີ່ນ້ອງ, ແຕ່ວ່າຊາວບ້ານເຂົາເຈົ້າໃສ່ແຫ້ວ ຫຼືວ່າເຮັດກັບດັກແຖວໆນີ້. ສຳເພາະປີນີ້ນີ້ກວ່າ 20 ປາຍໂຕແລ້ວໝູປ່າ. ມື້ວານມື້ຊືນນີ້ເຂົາເຈົ້າໄດ້ໝູປ່າສາມ. ມຸງໄປວັດພີ່ນ້ອງເອີຍ. ສັງເກດເບິ່ງຝົນຊິມາອີກ, ໄຄແຕ່ເຮົາຂຶ້ນມາຮອດກ່ອນ. ຂຶ້ນປະມານເດືອນຫຼັງ ຫຼືວ່າ 2 ເດືອນຫຼັງພີ່ນ້ອງ. ນ້ຳຊິກິນ ນ້ຳກໍບໍ່ມີເລີຍພີ່ນ້ອງ, ແຕ່ວ່າມາຮອບນີ້ນ້ຳຫຼາຍພໍສົມຄວນແລ້ວ. ນີ້ ຍັງໃໝ່ເຂົາເຈົ້າເຜົາໝູ ເຜົາໝູເຜົາຟານ. ນີ້ຂົນຟານພີ່ນ້ອງເອີຍ, ນີ້ຟານຍັງໃໝ່. ຂົນເໝັນ ເຂົາເຈົ້າໄດ້ເໝັນ ໄດ້ເໝັນໄດ້ຮອນ. ໂອ້ ຄັກອີ່ຫຼີຢາສູບອ້າຍເຂີຍ. ປອກດຽວນີ້ບໍ່ກິນເຂົ້າຮອດສອງມື້ພຸ້ນເຮົາ. ກິນບໍ່ໄດ້ແລ້ວ ສູບບໍ່ໄດ້ແລ້ວຢາສູບ. ເອີຍ ສູບຢູ່. ຕະກີ້ມ່ວນເນາະ ໄປສະໄໝຕະກີ້ເນາະ ອ້າຍເຂີຍ. ໄດ້ຟານໄດ້ໝູໄປນຳເພິ່ນ ມື້ລະສອງໂຕ ໄດ້ໝູ ໄດ້ຟານ. ຕັ້ງແຕ່ເກີດມານີ້ ໄດ້ປະມານ 10 20 ໂຕ ຟານໝູ. ມັນ 50. ປໍ ຟານ 50 60. ມັນ 10 ໂຕເລີຍ. ປໍ ພີ່ນ້ອງເອີຍ ຂະໜາດຍັງໄວລຸ້ນເນຍ ຍັງບໍ່ຮອດອາຍຸ 40 30 ປາຍ ປະມານນີ້ແຫຼະ. ມາຮອບນີ້ມີແຕ່ໄວລຸ້ນ ຈັກຜູ້ໃດແຫຼະພາຈ້ຳແຈ່ວ. ບໍ່ໃຫ້ພາດກະຮອກນົກເດີ. ກະກຽມເຄື່ອງພີ່ນ້ອງເອີຍ ຢ້ານຝົນຕົກ. ຕອນນີ້ຊິອອກໄປ 12 ໂມງ 1 ໂມງ ອອກໄປຕອນທ່ຽງ. ໄປຕໍ່ພີ່ນ້ອງເອີຍ ຂຶ້ນໄປທາງນີ້. ຊ່ວງນີ້ກະຮອກຟ້າກິນໝາກກະບົກພີ່ນ້ອງເອີຍ. ໝາກກະບົກກຳລັງງາມພີ່ນ້ອງ. ຮອຍໝູຮອຍຟານບໍ່ເຫັນ. ຕ່າງຄົນຕ່າງໄປແລ້ວພີ່ນ້ອງເອີຍ ແຍກກັນໄປແລ້ວ. ແຕ່ລະຄົນເລາະເບິ່ງຟານໝູກິນກະບົກ. ຮອຍເກົ່າ ຮອຍໃໝ່ບໍ່ເຫັນ ເຫັນແຕ່ຮອຍໝູພີ່ນ້ອງ ແຕ່ວ່າຮອຍເກົ່າ ສັງເກດເບິ່ງ. ຍັງໃໝ່ພີ່ນ້ອງເອີຍ ຮອຍໝູປ່າຍັງໃໝ່ເລີຍ. ໂອ້ ພີ່ນ້ອງ ພໍ້ໝູປ່າແລ້ວພີ່ນ້ອງເອີຍ. ບັດນີ້ມີແຕ່ຖ້າຕອນແລງໆ ເຮົາລັດໝູກ່ອນ. ຍັງໃໝ່ໝູ ປະມານສອງໂຕໝູ ໝູປ່າກິນໝາກບົກພີ່ນ້ອງ. ໂອ້ ດີໃຈແລ້ວ. ໂອ້ ໄປທາງນີ້ແຫຼະພີ່ນ້ອງເອີຍ. ໄປຕໍ່ພີ່ນ້ອງເອີຍ ຕອນແລງໆເລາະກັບ. ສັງເກດເບິ່ງໝູປ່າຍັງໃໝ່ເລີຍ ປະມານສາມໂຕນັ້ນແຫຼະ. ໝານຝົນຕົກພີ່ນ້ອງເອີຍ. ປົກກະຕິໝານແຫຼະ ຊ່ວງນີ້ເປັນຊ່ວງຝົນຕົກພີ່ນ້ອງເອີຍ. ໂອ້ ກຳລັງໄປຫາກິນມ່ວນໆ ຝົນຕົກຮ່ຳເລີຍ. ເຄື່ອງຫຼິ້ນນີ້ບໍ່ແນ່ນອນແລ້ວ ຖ້າວ່າຝົນຕົກ ເຄື່ອງຫຼິ້ນຕີຄ້າງ ຂ້ອຍຢ້ານບໍ່ແຕກຊ້ຳ. ຝົນຕົກນີ້ສັງເກດເບິ່ງບໍ່ແຮງ ແຕ່ວ່າຕົກທຸກມື້ ຫຼືວ່າຕົກພໍໄດ້ປຽກຊົງເສື້ອ. ຍິງກະຮອກແລ້ວພີ່ນ້ອງເອີຍ. ກຳຂີ້ດີກວ່າກຳຕົດ. ຍິງກະຮອກດີກວ່າພີ່ນ້ອງເອີຍ. ໃນໃຈຢາກຍິງໝູ ກະຮອກ ຄັນວ່າເຮົາຍິງນີ້ ຂ້ອຍພໍກະຮອກຫ້າຫົກໂຕ ກະຮອກໂຕບັກໃຫຍ່ເລີຍ. ນີ້ ເມື່ອຍນຳແລ້ວພີ່ນ້ອງເອີຍ ໝູປ່າມັນໄປໄກແລ້ວ ຍິງເອົາກະຮອກດີກວ່າ ກຳຂີ້ດີກວ່າກຳຕົດພີ່ນ້ອງ ພໍໄດ້ລາບມື້ແລງ. ກະຮອກໂຕບັກໃຫຍ່ເລີຍ. ລົງມາພີ່ນ້ອງ ບໍ່ໄດ້ພໍຫຍັງເລີຍ. ຕອນຂຶ້ນໄປບໍ່ຢາກຍິງກະຮອກ ບັດສຸດທ້າຍລົງມາຍິງເອົາໂຕໜຶ່ງ ພໍອີກສອງໂຕ ບໍ່ທັນໄດ້ຍິງພີ່ນ້ອງ. ໂອ້ຍ ກະຮອກນະຫຼາຍຢູ່ ແຕ່ວ່າຢ້ານສັດໃຫຍ່ມັນຕື່ນ ສຸດທ້າຍໄດ້ແຕ່ໂຕດຽວ. ຕອນນີ້ຢາກເຂົ້າແຮງ. ໃຜແນ່ມານມື້ນີ້? ໂອ້ ອ້າຍຮຽງໄດ້ແຕ່ນັ່ງ ໄດ້ນັ່ງ ໄດ້ສາມແຕ້ມ. ໄດ້ສາມແຕ້ມບໍ່? ອໍ ມາຊິບົວເຮັດລາບນີ້ ຢາກເຂົ້າແຮງ. ໃສ່ກະເປົາ ໃສ່ ໃສ່. ໂອ້ ບໍ່ວ່າດອກ ໄດ້ກະເຫຼັ້ນ. ໂອ້ ນັ້ນ ໂອ້ ມາ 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 ມາ. ອອກ ພີ່ນ້ອງເອີຍ ແມ່ນບໍ່ຂອງໝໍນະ. ໂອ້ ກະເຫຼັ້ນອີ່ຫຼີ. ລາບຮອກພີ່ນ້ອງເອີຍ ເຜົາຮອກກ່ອນ. ເພາະໂຕມາສົກ ອາໄລກະ ຢາກຍິງ ລຸມລີ ຢາກຍິງຕະໄມ ເຈີພາງ ເຈີອາລິວາຣະໂນ ອາລິສົງໄຊ. ເມື່ອຍພີ່ນ້ອງເອີຍ ໄປ ຍອງຕັ້ງແຕ່ 11 ໂມງຕົ້ນພັນ. ເບິ່ງຕອນເຊົ້າມື້ ມື້ນີ້ ກະແຕກະເຫຼັ້ນມັນຍັງຍິງໝົດເລີຍ ບໍ່ເຫຼືອເລີຍເດ້ ຄັນບໍ່ເຫັນຮອຍ. ມື້ນີ້ນີ້ຫົກຄົນກິນລາບກະຮອກກ່ອນ ເບິ່ງຊິໂຊສີມືກ່ອນ. ປີ້ງພີ່ນ້ອງ ປີ້ງກະຮອກ ປີ້ງຈົນສຸກ ແລ້ວເຮົາພັກລາບ. ທີມງານຍັງອີກສອງຄົນຍັງບໍ່ມາ. ແບບນີ້ແຫຼະຊີວິດນາຍພານພີ່ນ້ອງເອີຍ. ມື້ນີ້ນີ້ອົດເຂົ້າຂະໜາດເລີຍ ກະເພາະຂຶ້ນພີ່ນ້ອງເອີຍ ຢາກເຂົ້າແຮງໆ ໄປຈົນເມື່ອຍ ເລາະໄປເລາະມາ. ສອງໂຕປີ້ງພີ່ນ້ອງ ໂຕໜຶ່ງນີ້ສຸກແລ້ວ ພັກລາບ ພັກລາບຖ້າອ້າຍເຂີຍກ່ອນ ອ້າຍເຂີຍຍັງບໍ່ທັນໄດ້ມາ. ມາເດີພີ່ນ້ອງເອີຍ ກິນລາບກະຮອກນຳກັນເດີ ແຊບໆໂລດມື້ນີ້. ເປັນເດືອນແລ້ວບໍ່ໄດ້ກິນລາບກະຮອກ ປົກກະຕິປີ້ງເອົາກັບແກງ ມື້ນີ້ມາລອງລາບອີກ. ກຽມຜັກຫຍ້າຂ່າຂີງ ໂອເຄຢູ່. ໂອດ ພີ່ນ້ອງ ລາຄາແພງ ໂອ້ໂທ້ ລາຄາຫຼັກແສນພີ່ນ້ອງເອີຍ. ໄວ້ດຽວກັນ ເນາະ ຊອຍໂລດ ຊອຍຫຼາຍໆໂລດ. ນີ້ຜັກ ຜັກແມ່ພິມປູກບໍ່ຢາກງາມພີ່ນ້ອງເອີຍ ປູກຊ່ວງໜ້າຝົນນີ້ຜັກບໍ່ຢາກຂຶ້ນ. ໃສ່ຫຼາຍໆໂລດ ລູກໂດດ. ໃຜເຈັບກະເພາະນີ້ ຢາດີກະເພາະພີ່ນ້ອງເອີຍນີ້. ບາງຄົນມັກ ບາງຄົນບໍ່ມັກ ສ່ວນຫຼາຍຄົນເຖົ້າໆມັກ. ໃສ່ບໍ່ຫຼາຍເດ້ ໃສ່ຫຼາຍ ໃສ່ຫຼາຍບໍ່? ໃສ່ເບິດ ໃສ່ຫຼາຍແລ້ວເປືອງເລີຍ. ຂະໜາດນ້ຳມັນລົດຍັງໃສ່ຫຼາຍ. ພໍແລ້ວບໍ່? ອາໂຍ ເບິ່ງ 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 ໃຜຢາກກິນກໍກິນ. ຕຶບ ໂອ້ ຮຽບຮ້ອຍ ນັ້ນໝົດເນາະ. ລາບໜຽວ. ໂອ້ ຫອມພີ່ນ້ອງເອີຍ. ເບິ່ງ ເບິ່ງ ໃສ່ນຳກັນເລີຍ ເອົາມືເລີຍເນາະ. ຄົນໂສດ ເຮັດໃຫ້ຄົນໂສດກິນມື້ນີ້. ໂອ້ຍ ຄັກ ໂອ້ຍ ເສຍດາຍເນາະ. ດຽວກັນເນາະເດີ ເຮັດໃຫ້ມັນແລ້ວກ່ອນ ຈັ່ງໃສ່ເຂົ້າຂົ້ວ. ນີ້ ຮອກບັກຫຼາຍໆ ແລ້ວນີ້ ໃຜບໍ່ມັກຂົ້ວ ອັນນີ້ສຳລາເຮົາເຮັດ. ມາເດີພໍ່ແມ່ພີ່ນ້ອງ ກິນເຂົ້າຕອນແລງໆ. ມາ ມາເດີ ກິນເຂົ້ານຳກັນ. ຕອນຂຶ້ນພູເມື່ອຍພີ່ນ້ອງເອີຍ ພໍດີຂຶ້ນມາຮອດແລ້ວກິນກາເຟ ປັນກິນເຂົ້າ ອອກໄປ ອອກໄປແລ້ວຍັງຢາກເຂົ້າອີກເດ້. ໂອ້ ຄົນເຮົານີ້ພີ່ນ້ອງເອີຍ ເອົ້າ ກິນເຂົ້າຄົນໂສດ. ມາເດີພີ່ນ້ອງ ກິນນຳກັນ. ມາ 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 ໃຜບໍ່ເຄີຍກິນນີ້ກະມາພີ້ ເຮັດໃຫ້ກິນນີ້. ພຸ້ນ ບ່າວພາງ ຄັບ ໃສ່ໝວກເຟີເລີຢູ່. ມາເດີ ກິນເຂົ້າເດີ. ນີ້ ກິນ ກິນ ກິນ. ໄດ້ລູກຈັກຄົນແລ້ວ? ໜຶ່ງຄົນ. ໜຶ່ງຄົນແລ້ວ. ແມ່ນແລ້ວ. ໜ້າຕາດີ ໂອ້ ພີ່ນ້ອງເອີຍ ຂະໜາດເບິ່ງໃນຄລິບຍັງຫຼໍ່ ເບິ່ງຕົວຈິງນີ້ຫຼໍ່ກວ່າເກົ່າເດ້ ດອງ. ກິນ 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 ເບິ່ງຄຳຕາສວດ ພີ່ນ້ອງເອີຍ. ໃຜມັກລູກໂດດ ຂອງຜັກຂອງແກມ. ຂໍອະນຸຍາດຄຳນ້ອຍໆ ພີ່ນ້ອງເອີຍ. ຈາດອຍ ຈາດອຍ ເອົາມາ ຈາດອຍແມມ ຈາລຽບເປາະ. ກິນເຂົ້າພີ່ນ້ອງເອີຍ ຈົ່ງໃຫ້ອ້າຍເຂີຍແລ້ວ ກະຮອກສາມໂຕ. ນ້ອງທີ່ຊາດອຍໄດ້ຕາ ນີ້ດອຍລຳໂພງ ນີ້ບອກເລີຍ ເອົາ ອໍ ທີ່ລົງຊະນັງໂນຍ ສະມອຍ ຈະສະມອຍ ມາເດີສະມອຍ ຊະນັງ ຍັງຫາກະໄລ ຂີ້ຄ້ານເຖົ້າພີ່ນ້ອງເອີຍ ບັດເຖົ້າໄປໃສບໍ່ໄດ້ ຢາກໜຸ່ມຊ່ຳນີ້ແຫຼະ. ບໍ່ໄດ້ເງິນນຳໝູ່ນຳຄູ່ກໍຢ່າ ແຕ່ວ່າບໍ່ເຖົ້າ ຂີ້ຄ້ານເຖົ້າ ຂໍໃຫ້ຊີວິດຮອດ 100 ປີກໍພໍ. ອ້າຍເຂີຍກໍລົງມາຮອດແລ້ວພີ່ນ້ອງເອີຍ ຍັງອີກນາຍພານ ຄໍເຊັນທາຍັງບໍ່ມາ ເພິ່ນໄອແລ້ວປະມານ 3 ບາດ. ເປັນຈັ່ງໃດ ບໍ່ໄດ້ພໍ້ໝູ່ພໍ້ພານບໍ່ອ້າຍເຂີຍ? ບໍ່ໄດ້. ເອີ ໄດ້ແຕ່ຮອກ ໄດ້ຮອກຕົວດຽວ. ມື້ນີ້ເພິ່ນບໍ່ໄດ້ຖ້າເດ້ ຢາກເຂົ້າແລ້ວ ເພາະວ່າກະຮອກ ລາບກະຮອກຍັງຫຼາຍຢູ່ນີ້. ກິນໂລດ ກິນຕາມສະບາຍ ໃຜມາຮອດກໍກິນ ກະຮອກ ແກມກະຮອກພີ່ນ້ອງເອີຍ. ນີ້ແຫຼະ ຂາດບໍ່ໄດ້ ແກມກະຮອກກ່ອນ ແກ້ເມື່ອຍພີ່ນ້ອງ. ພະຍານໝູປ່າມັນອອກຕອນ 1 ໂມງ 2 ໂມງກໍຊິແຈ້ງບໍ່ອ້າຍເຂີຍ ປະມານນັ້ນເນາະ. ດຽວຊິອອກໄປລັດເຊົ້າພີ່ນ້ອງເອີຍ ໄປລັດ 1 ໂມງ 2 ໂມງ ຮອຍໝູຍັງໃໝ່ຢູ່. ເບິ່ງ ຊິຍິນໃຫ້ອ້າຍເຂີຍກ່ອນ. ອ້າວ ເອົ້າ ພໍໄດ້ກິນເຂົ້າແຊບຜູ້ລະຈອກ ແກ້ເມື່ອຍ ແກ້ເມື່ອຍ. ແກມກະຮອກພີ່ນ້ອງເອີຍ ກະຮອກອົບໂພນ ຄ້າຍໆກັບເຮົາປີ້ງໂຕສຸກນັ້ນແຫຼະ. ຄ້າງຈົນໜັງກອບພີ່ນ້ອງເອີຍ ຄ້າງໄຟ ອົບໂພນ ຫຼືວ່າອົບຂີ້ ເວົ້າຂໍໂທດນຳ. ໂອ້ ກະຮອກມາເພີ່ມອີກເນາະ ກະຮອກມາເພີ່ມ ໄດ້ກະຮອກເພີ່ມສອງໂຕ. 7 ໂມງກາຍ 10 ນາທີ ຕອນນີ້ພ້ອມໜ້າພ້ອມຕາແລ້ວພີ່ນ້ອງ ມາຮອດຄົບແລ້ວ ສີ່ນາຍພານໄດ້ກະຮອກ ສອງນາຍພານຍັງບໍ່ທັນໄດ້ກະຮອກ ກໍລວມໆກະຮອກເປັນສີ່ໂຕພີ່ນ້ອງເອີຍ. ກະຮອກເນາະ ຫຼາຍອີ່ຫຼີກະຮອກ ແຕ່ລະຄົນຢາກໄດ້ສັດໃຫຍ່ ມາແຕ່ຊາບອກກະຮອກນີ້ນະ ມາຈ້າ ເຂົາເຈົ້າກິນແຕ່ທີ່ແກ່ມັນ ໄດ້ມາລອງ ເບິ່ງໂຕຊື່ຫຼັກມັນຄັກບໍ່ ຫຼັງບໍ່ຊ່າງເລີຍ. ຂໍເວລາພັກຜ່ອນກ່ອນພີ່ນ້ອງເອີຍ ໃຫ້ເດືອນດັບກ່ອນ ຈັ່ງຊິອອກໄປ ບ່າຍ 1 ບ່າຍ 2 ຊິອອກໄປການເລີຍ. ຕອນນີ້ເດືອນແຈ້ງຂະໜາດເລີຍ ພໍດີນ້ອງໆເພິ່ນຄົວກະຮອກສອງໂຕ. ມື້ນີ້ຖືວ່າສົມໃຈແລ້ວ ສົມໃຈກັບໝາໄກ່ ໄດ້ກິນຂອງແຊບ ໄດ້ຂອງແກ້ມພີ່ນ້ອງເອີຍ. ສຳລັບວິດີໂອນີ້ຂໍຈົບໄວ້ສ່ຳນີ້ກ່ອນເດີພໍ່ແມ່ພີ່ນ້ອງ. ຂໍໃຫ້ສຸຂະພາບເຂັ້ມແຂງ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ໄປພໍ້ກັນວິດີໂອໜ້າ ບາຍ.